ວັນທີ 1 ກໍລະກົດ 2026 ຜ່ານມານີ້, ທ່ານ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງໄຊຈຳພອນ ໄດ້ລົງພົບປະໂອ້ລົມອົງການປົກຄອງບ້ານໃຫຍ່ເທດສະບານນ້ຳອອນ, ມີບັນດາທ່ານຄະນະປະທານຕາແສງນ້ຳອອນ, ຄະນະປະທານບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານປະທານຄະນະກຳມະການບ້ານນ້ຳອອນ ໄດ້ຂຶ້ນລາຍງານໂດຍຫຍໍ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງບ້ານ ຕິດພັນກັບການແກ້ໄຂຄວາມທຸກຍາກ, ການແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນພາຍໃນບ້ານ ແລະ ບັນຫາດ້ານອື່ນໆ. ຫຼັງຈາກນັ້ນ, ທ່ານເລຂາຄະນະບໍລິຫານງານພັກເມືອງ ກໍໄດ້ໂອ້ລົມພ້ອມທັງອະທິບາຍຊີ້ແຈງກ່ຽວກັບລະບົບການຈັດຕັ້ງຂອງຄະນະກຳມະການປົກຄອງຕາແສງພາຍໃນເມືອງ ໃຫ້ພໍ່ແມ່ປະຊາຊົນຮັບຮູ້ ແລະ ເຂົ້າໃຈກ່ຽວກັບສິດ, ພາລະບົດບາດການເຄື່ອນໄຫວ, ໜ້າທີ່ວຽກງານຂັ້ນເມືອງກັບຕາແສງນ້ຳອອນ, ຂັ້ນຕາແສງນ້ຳອອນກັບອົງການປົກຄອງບ້ານນ້ຳອອນ ໃນການແບ່ງຂັ້ນຄຸ້ມຄອງວຽກງານໃນດ້ານຕ່າງໆ ໂດຍອີງໃສ່ແນວທາງປ່ຽນແປງໃໝ່ຂອງພາກລັດ. ດັ່ງນັ້ນ, ຈຶ່ງມີຄວາມຈຳເປັນຕ້ອງໄດ້ປະກາດສ້າງຕັ້ງຕາແສງຂຶ້ນ. ໃນນັ້ນ, ເມືອງໄຊຈຳພອນຂອງພວກເຮົາໄດ້ຖືກຮັບຮອງເອົາຈຳນວນສາມຕາແສງ ຄື ຕາແສງນ້ຳອອນ ກວມເອົາຫົກບ້ານ ມີພົນລະເມືອງ 2,900 ກວ່າຄົນ, ຕາແສງນ້ຳສັກ ກວມເອົາເຈັດບ້ານ ມີພົນລະເມືອງ 4,600 ກວ່າຄົນ ແລະ ຕາແສງນ້ຳຈຳ ກວມເອົາສີ່ບ້ານ ມີພົນລະເມືອງ 2,000 ກວ່າຄົນ. ດ້ານກົງຈັກປະກອບມີຫ້າໜ່ວຍງານຄື ໜຶ່ງ ໜ່ວຍງານພັກອົງການຈັດຕັ້ງມະຫາຊົນ, ສອງ ໜ່ວຍງານບໍລິຫານປົກຄອງ, ສາມ ໜ່ວຍງານເສດຖະກິດການເງິນ, ສີ່ ໜ່ວຍງານວັດທະນະທຳສັງຄົມ, ຫ້າ ໜ່ວຍງານປ້ອງກັນຊາດປ້ອງກັນຄວາມສະຫງົບ. ດ້ານບຸກຄະລາກອນ ສຳເລັດການຄົ້ນຄວ້າ ແລະ ກຳນົດໂຄງປະກອບການຈັດຕັ້ງ ແລະ ບຸກຄະລາກອນຂອງສາມຕາແສງຄືດັ່ງນີ້: ຕາແສງນ້ຳອອນມີພະນັກງານທັງໝົດ 13 ທ່ານ, ໃນນັ້ນມີພະນັກງານລັດຖະກອນເຈັດທ່ານ, ປກສ ປກຊ ຫົກທ່ານ, ປະທານໜຶ່ງທ່ານ, ຮອງປະທານສອງທ່ານ. ຕາແສງນ້ຳສັກ ພະນັກງານທັງໝົດ 14 ທ່ານ, ຍິງສອງທ່ານ, ມີພະນັກງານລັດຖະກອນເຈັດທ່ານ, ປກສ ປກຊ ເຈັດທ່ານ, ປະທານໜຶ່ງທ່ານ, ຮອງປະທານສອງທ່ານ. ຕາແສງນ້ຳຈຳ ມີພະນັກງານທັງໝົດ 14 ທ່ານ, ມີພະນັກງານລັດຖະກອນເຈັດທ່ານ, ປກສ ປກຊ ເຈັດທ່ານ, ປະທານໜຶ່ງທ່ານ, ຮອງປະທານສອງທ່ານ. ໃນໂອກາດດຽວກັນນີ້, ທ່ານເລຂາພັກເມືອງຍັງໄດ້ຮັບຟັງການສະເໜີຄຳຄິດເຫັນຂອງພໍ່ແມ່ປະຊາຊົນທີ່ຕິດພັນກັບການພັດທະນາພື້ນຖານໂຄງລ່າງ, ແຜນພັດທະນາເສດຖະກິດສັງຄົມຂອງບ້ານ ແລະ ເມືອງ, ເຊິ່ງທຸກບັນຫາ ແລະ ຄຳສະເໜີຂອງປະຊາຊົນລ້ວນແລ້ວແຕ່ເປັນວຽກງານທີ່ສຳຄັນ. ປະທານຄະນະປົກຄອງຕາແສງນ້ຳອອນ ຈະໄດ້ສົມທົບກັບໜ່ວຍງານທີ່ກ່ຽວຂ້ອງຂັ້ນເມືອງ, ຕ້ອງໄດ້ລົງຈັດຕັ້ງປະຕິບັດແກ້ໄຂຢ່າງຮີບດ່ວນ. ໃນໂອກາດທີ່ໄດ້ລົງມາເຄື່ອນໄຫວພົບປະພໍ່ແມ່ປະຊາຊົນໃນຄັ້ງນີ້, ທ່ານເລຂາພັກເມືອງຍັງໄດ້ນຳເອົາເຂົ້າສານຈ້າວ ແລະ ໝີ່ສຳເລັດຮູບຈຳນວນໜຶ່ງມາມອບໃຫ້ຄອບຄົວທຸກຍາກຕື່ມອີກ.